ລ່າສຸດເຈ້ນ້ຳໄດ້ອອກມາຊີ້ແຈງແລ້ວ ກ່ຽວກັບເງິນບໍລິຈາກທີ່ຫຼາຍຄົນຫາວ່າເຈ້ນ້ຳເອົາເງິນນັ້ນໄປຊື້ລົດຟອດ ມັນບໍ່ແມ່ນຄວາມຈິງ ພໍ່ແມ່ພີ່ນ້ອງ. ໃນວັນທີ 23 ເດືອນ 6 ປີ 2026 ເຈ້ນ້ຳໄດ້ຂາຍລົດຣີໂວ ໂຕໂຍຕ້າຣີໂວເນາະ ໃນລາຄາ 45,000 ຫຼຽນ. ໃນມື້ດຽວກັນນັ້ນ ເຈ້ນ້ຳໄດ້ນຳເງິນນັ້ນໄປຊື້ລົດຟອດ ໃນລາຄາ 75,000 ຫຼຽນ, ຈ່າຍກ່ອນ 40,000 ຫຼຽນ, ຄ້າງຢູ່ 35,000 ຫຼຽນ ແລະກະຈ່າຍດ້ວຍໄຟແນນໃນ 18 ເດືອນເນາະ. ເພາະສະນັ້ນແລ້ວ ເຈ້ນ້ຳມາຢືນຢັນວ່າບໍ່ແມ່ນຄວາມຈິງທີ່ວ່າລາວຈະເອົາເງິນບໍລິຈາກ ພໍ່ແມ່ພີ່ນ້ອງບໍລິຈາກມາໄປຊື້ລົດ. ສິ່ງທີ່ວ່າລາວຊື້ກໍຄືເປັນເງິນຂອງລາວເອງ ພໍ່ແມ່ພີ່ນ້ອງ. ສ່ວນລາຍລະອຽດກ່ຽວກັບເງິນບໍລິຈາກທີ່ວ່າເປັນປະເດັນຢູ່ຕອນນີ້ ເຈ້ນ້ຳກຳລັງລວບລວມຫຼັກຖານເພື່ອວ່າຈະມາຊີ້ແຈງສູ່ພີ່ສູ່ນ້ອງຟັງ. ກ່ອນໜ້ານັ້ນໄດ້ມາຊີ້ແຈງແລ້ວ ກໍມີຂໍ້ຜິດພາດ ແລະກະສັບສົນເລັກນ້ອຍ ຍ້ອນວ່າຂໍ້ມູນບໍ່ຄົບຖ້ວນ. ຈຶ່ງວ່າຈະໄດ້ມາລາຍງານສູ່ພີ່ສູ່ນ້ອງຟັງອີກໃນຂັ້ນຕອນຕໍ່ໄປເນາະ. ຕອນນີ້ກຳລັງຢູ່ໃນຂັ້ນຕອນລວບລວມຫຼັກຖານທີ່ວ່າເຈ້ນ້ຳອອກມາຊີ້ແຈງ. ລ່າສຸດເຈ້ນ້ຳໄດ້ຂອບໃຈພໍ່ແມ່ພີ່ນ້ອງທຸກທ່ານທີ່ໃຫ້ຄວາມອົດທົນອົດກັ້ນຕໍ່ກັບເລື່ອງນີ້. ຫວັງວ່າເລື່ອງລາວນີ້ຈະຈົບລົງດ້ວຍດີ.